ຟັງຄລິບນີ້ອອກມາແລ້ວ ບອກໄວ້ເລີຍ ຕະຫຼອດຊີວິດຂອງຕົວເອງຈະບໍ່ເປັນລິດສະດວງ. ຖ້າມີໂອກາດໄດ້ໄປຮຽນເລື່ອງທຳມະສາດກັບມາ ໂອ້ຍ ເຂົ້າໃຈເລີຍ ເປັນຫຍັງຄົນຄືເປັນລິດສະດວງກັນຫຼາຍຂຶ້ນ ຫຼາຍຂຶ້ນ. ລິດສະດວງຄືຫຍັງ? ລິດສະດວງຄືອາການທີ່ມັນເກີດຕິ່ງອອກມາຈາກຮູທະວານ ຫຼື ທາງນອກກໍໄດ້ ທາງໃນກໍໄດ້ນະ. ຖ້າອອກທາງໃນ ເຮົາກໍເອີ້ນວ່າລິດສະດວງໃນ ອິນຕຣາເນາະ. ຖ້າມັນອອກຂ້າງນອກ ເຂົາເອີ້ນວ່າເອັກສຕຣາ. ສະນັ້ນຄືເປັນຂ້າງນອກ ໄປຫາທ່ານໝໍ ເຮົາກໍຜ່າຕັດ, ຈະເປັນຂ້າງໃນ ເຮົາກໍຜ່າຕັດ. ອັນນີ້ເຂົາເອີ້ນວ່າຜົນລັບຂອງມັນ. ຖ້າເຮົາເວົ້າເລື່ອງການປິ່ນປົວ ຄືມັນຂ້າງນອກ ຍັງບໍ່ແມ່ນຂ້າງໃນ, ແຕ່ກ່ອນມັນຊິອອກມາຂ້າງນອກ ມັນເກີດມາຈາກຂ້າງໃນ. ສະນັ້ນເຮົາຕ້ອງຮູ້ວ່າ ສິ່ງທີ່ພາໃຫ້ເປັນຕິ່ງເນີ້ຍ ມັນເກີດອີ່ຫຍັງມັນຈຶ່ງເປັນ? ຢູ່ໆມັນອອກໄດ້ຈັ່ງໃດເນາະ? ຢູ່ໆມັນອອກຈັ່ງໃດ? ມັນມີຂະບວນການກົນໄກອີ່ຫຍັງມາອອກມາ? ຟັງດີໆ ເລີ່ມຕົ້ນເລີຍເນາະ. ກ່ອນຈະເປັນລິດສະດວງ ຄືລິດສະດວງເຮົາຮູ້ແລ້ວວ່າມັນໜຶ່ງກໍຄືເປັນຕິ່ງນີ້ເນາະ, ແຕ່ກ່ອນຈະເປັນ ເກີດມາຈາກຂະບວນການ ຫຼື ອາການ ຫຼື ທີ່ເຮົາມີອາການແບບຖ່າຍຍາກ ຖ່າຍຍາກ ຖ່າຍຍາກ. ບໍ່ແມ່ນວ່າຖ່າຍບໍ່ໄດ້ນະ, ຖ່າຍໄດ້ ແຕ່ຖ່າຍຍາກ ຕ້ອງໄດ້ໃຊ້ແຮງເບັ່ງ ເທື່ອນີ້ເທື່ອນັ້ນ. ທຸກຄັ້ງທີ່ເຮົາເບັ່ງ ມັນຈະເກີດແຮງດັນຂອງ ເຂົາເອີ້ນວ່າຢູ່ທາງປາຍຂອງຮູທະວານ ຫຼືວ່າລຳໄສ້ແກ່ ແຮງເບັ່ງ. ທຸກຄັ້ງທີ່ເຮົາເບັ່ງປຶບເນີ້ຍ ແຮງດັນມັນຈະອອກມາແຮງ. ພໍແຮງດັນອອກມາ ເສັ້ນເລືອດມັນຈະຟູ, ເສັ້ນເລືອດທີ່ຢູ່ລຳໄສ້ແກ່ເຮົານະ ມັນຈະຟູ. ພໍມັນຟູປຶບເນີ້ຍ ເລືອດມັນກໍໄຫຼລົງໄປຫຼາຍຂຶ້ນ. ເມື່ອເລືອດມັນລົງຫຼາຍຂຶ້ນ ເລືອດມັນມີສານອາຫານ ລົງໄປແລ້ວກັບ ລົງໄປແລ້ວກັບ ເພາະມັນຮອດບ່ອນກັບ ມັນກໍຕ້ອງກັບ. ສຸດທ້າຍສານອາຫານໂຕນີ້ນະ ໄປລ້ຽງຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ເພາະເຮົາເບັ່ງ. ພໍລ້ຽງຫຼາຍຂຶ້ນ ມັນກໍກາຍເປັນຫຍັງ? ເປັນຕິ່ງນັ້ນເອງ. ສະນັ້ນວິທີແກ້ ເຮັດຈັ່ງໃດໃຫ້ຕົວເອງຖ່າຍຍາກ ບໍ່ໃຫ້ຕົວເອງທ້ອງຜູກ. ແລ້ວເຮົາມາຍ້ອນມາ ເປັນຫຍັງເຮົາຈຶ່ງທ້ອງຜູກ? ບາດນີ້ ເປັນຫຍັງເຮົາຈຶ່ງຖ່າຍຍາກ? ໜຶ່ງ ເຮົາກິນອາຫານທີ່ບໍ່ຄ່ອນຂ້າງມີພວກເສັ້ນໃຍອາຫານ. ເຮົາກິນມີແຕ່ວ່າໄຂມັນ, ຊີ້ນ, ນ້ຳຕານ, ໄຂມັນ, ຊີ້ນ, ນ້ຳຕານ. ພວກນີ້ມັນຈະບໍ່ມີເລື່ອງຄຳວ່າໄຟເບີ ຫຼື ເສັ້ນໃຍອາຫານ. ທີ່ສຳຄັນ ມັນຍ່ອຍດົນ. ເມື່ອມັນຍ່ອຍດົນ ມັນກະເນົ່າດົນໃນລຳໄສ້ແກ່. ເມື່ອມັນເນົ່າດົນ ມັນກະມີແບັກທີເຣຍທີ່ຢູ່ໃນລຳໄສ້ເຮົາທີ່ມັນບໍ່ດີຂະຫຍາຍໂຕ ເຮັດໃຫ້ ທີ່ສຳຄັນຄື ເຮັດໃຫ້ອາຈົມເຮົາຈັບກັນເປັນກ້ອນ. ແນ່ນອນ ເມື່ອມັນເປັນກ້ອນມັນກະອອກຍາກ, ພໍອອກຍາກເຮົາກໍເບັ່ງ. ສະນັ້ນມື້ນີ້ ແລ້ວເປັນຫຍັງມັນຄືຍ່ອຍຍາກລະ? ເປັນຫຍັງມັນຄືຍ່ອຍຍາກ? ຄືລະບົບຂັບຖ່າຍທຸກຄົນທຸກຢ່າງທຸກສັດໃນໂລກນີ້ ມັນຕ້ອງ ເອີ້ນວ່າໃຊ້ເວລາ 3 ເຖິງ 4 ຊົ່ວໂມງ ມັນເປັນຂອງເສຍອອກແລ້ວ. ສະນັ້ນ 3 ເຖິງ 4 ຊົ່ວໂມງນີ້ ອາຫານທີ່ເຂົ້າໄປນຳບູດ ບໍ່ທັນເນົ່າຫຼາຍ, ມັນບໍ່ທັນໜຽວຫຼາຍ, ເປັນອາຈົມມັນກໍບໍ່ທັນໄດ້ແຂງຫຼາຍເນາະ. ແລ້ວທີ່ມັນຍ່ອຍບໍ່ໄດ້ກໍເພາະລະບົບລຳໄສ້ ລະບົບຍ່ອຍຂອງເຮົາ ເຂົາອອກແບບ ທຳມະຊາດໄດ້ອອກແບບນະ ບໍ່ໃຫ້ເຮົາກິນຊີ້ນ ບໍ່ໃຫ້ເຮົາກິນຂອງມັນ ໃຫ້ເຮົາກິນພວກຜັກພວກພືດ. ພະຍາຍາມກິນຜັກກິນພືດ ແລະ ທີ່ສຳຄັນ ຖ້າເຮົາເຮັດໄດ້ ຜັກພືດໃດທີ່ກິນດິບໄດ້ນີ້ ເຮົາຄວນກິນ, ຢ່າໄປກິນສົດ, ຢ່າໄປກິນແບບຕົ້ມແບບແກງ, ທັງທີ່ມັນກິນດິບໄດ້ກໍກິນດິບ. ມັນຈະໄດ້ຊ່ອຍເຮັດໃຫ້ສານອາຫານທີ່ມີພວກວິຕາມິນຊີ ວິຕາມິນບີ ພວກທີ່ຜ່ານຄວາມຮ້ອນບໍ່ໄດ້ນີ້ ມັນຈະຢູ່, ເຊິ່ງມັນເປັນໂກເອນຊາຍ ເປັນສານອາຫານທີ່ອະໄວຍະວະເຮົາ ເຈົ້າຫຼັງເຮົາຕ້ອງການຫຼາຍໆ. ເຮົາຕ້ອງຮູ້. ສະນັ້ນເມື່ອເຮົາແຄ່ປ່ຽນນີ້ນະ ຊີວິດເຮົາດີເນາະ. ເມື່ອກ່ອນຖ້າຜູ້ໃດຮູ້ສາລາເນາະ ສາລາມີບັນຫາເລື່ອງສຸຂະພາບ. ຢາບໍ່ແມ່ນວ່າບໍ່ດີເດີ້, ຢາເຄມີ ດີ ແຕ່ວ່າເຮົາຕ້ອງຮູ້ວ່າໃຊ້ພະຍາດໃດ. ພະຍາດເສື່ອມນີ້ນະ ມັນໃຊ້ຢາບໍ່ດີເດີ. ດຽວນີ້ຄົນເຮົາກິນ ດຽວນີ້ກິນອາຫານປະເພດດຽວເນາະ. ກິນອາຫານປະເພດດຽວແບບໃດ? ໝົດພາເຂົ້າເຕັມໄປດ້ວຍແຕ່ໂປຣຕີນ. ກິນປາ ກິນຫອຍ ກິນກຸ້ງ ກິນຊີ້ນ ກິນ ທັງໝົດໃນໂຕະມີແຕ່ໂປຣຕີນ. ກິນເຮົາກະອີ່ມ ແຕ່ອະໄວຍະວະອື່ນທີ່ຕ້ອງການສານອາຫານອື່ນເຮົາກໍບໍ່ໄດ້ເນາະ. ແກ້ງ່າຍໆເດີ ລິດສະດວກ ບໍ່ຈຳເປັນຕ້ອງໄປຜ່າຕັດໄປຫຍັງ.